ດາງງວຍ ອັນພາສາເຊໂປນເພິ່ນວ່າຫຍັງ? ຮະ? ດາງງວຍ. ດາງງວຍ ມີຫຍັງເດ້ບາດນີ້ດາງງວຍ? ເພາະວ່າກໍມີໝູ່ຢູ່ເຊໂປນກັນ ຊື່ອີວັນກັບອັນອີນານະ. ສາວັນ. ໂດຍ. ບ້ານໃດເດ້ບັດນີ້ເນາະ ເບິ່ງກັນເດີ ຄຸ້ນໆຢູ່ພີ່ນ້ອງເນາະ ສາວັນ ສາວັນ ແຕ່ວ່າສາວັນບ້ານອັນແກງຈອງບໍ່ຈັກເນາະ. ແມ່ນ. ແກງຈອງບໍ່? ໂດຍ. ແກງໜໍ່ໄມ້ບ້ານເຈົ້າເອີ້ນແນວໃດ? ດອງຕະບັງ. ລອງຕະບັງ. ງອງ. ດອງຕະບັງ. ງອງ. ງອງ. ໂດຍ. ເອີ ງອງຕະບັງເນາະ. ເປີດຄລິບເປີດພາບມາ ບັນຍາກາດຕອນເຊົ້າໆ ເຊົ້າໆເນາະ ຝົນຕົກລົງເລື້ອຍໆເນາະ ເປັນມື້ນີ້ຝົນຕົກໜັກກວ່າມື້ວານພີ່ນ້ອງເນາະ. ມື້ວານນີ້ຍັງວ່າຕົກແຕ່ຕອນເຊົ້າ ອັນນີ້ຈົນສວຍແລ້ວພີ່ນ້ອງເນາະ 10 ໂມງແລ້ວກໍຍັງຕົກຢູ່ເນາະ. ອາກາດຊິເປັນແບບນີ້ຕະຫຼອດມື້ເລີຍບໍ່ພີ່ນ້ອງເນາະ ກະໜ້າຊິຕົກຈັ່ງຊີ້ຈົນຮອດຄ່ຳພຸ້ນຈັກນີ້ເນາະ. ປາດໂທ້ ຖະໜົນຫົນທາງ ຍ່າງຂຶ້ນໂລໜຶ່ງ ຍ່າງລົງ 2 ໂລ ຂີ້ຕົມຕິດເກີບ. ໃສ່ເພິ່ນໄປລົມໂທລະສັບກັບທາງຄອບຄົວເພິ່ນ. ອໍ ນະ. ໂອ້ໂຕ ໝອກບ້ານເພິ່ນພີ່ນ້ອງເນາະ. ເຂົາໃສ່ເດ້ ຊ່າງເພິ່ນນີ້ ມື້ວານນີ້ມາອັບເດດໃຫ້ປ້າລຸງເພິ່ນເບິ່ງຢູ່. ແລ້ວເລີຍໄດ໋ພີ່ນ້ອງເນາະ. ຊິພາປ້າລຸງເຂົ້າໄປເບິ່ງຊ່າງເພິ່ນເຮັດວຽກຈັກໜ່ອຍກ່ອນພີ່ນ້ອງເນາະ. ກ່ອນເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງ ເຄີຍລາຄືເກົ່າ. ໂດຍ ສະບາຍດີບ່າວຍາວ. ໃຊ້ເອົາມາຢືມເບິ່ງຢູ່ຫະເນາະ. ທາງນ້ອງບັດໄຊເພິ່ນເອົາໄປໃຊ້ກ່ອນແລ້ວເນາະ. ໄປພີ່ນ້ອງ ໄປ ພາປ້າລຸງເຂົ້າໄປ. ໂທ້ ພີ່ນ້ອງເນາະ ໝອກລອຍລະຢູ່ຢູ່ເນາະ. ເອົາ ມື້ນີ້ເນາະ ທາງຊ່າງ ສ່ວນຂອງເຈ້ນ້ອມ ເຈ້ນ້ອມ ເຈ້ນ້ອມຊື່ເພິ່ນພີ່ນ້ອງເນາະ ເພິ່ນພັກເນາະ ເພິ່ນຕ້ອງເອົາດິນເຂົ້າເສຍກ່ອນ. ຕັດພາບມາເບິ່ງຊ່າງບ້ານນ້ອງພອນໂດຍສະເພາະພີ່ນ້ອງເນາະ. ປາດໂທ້ ຄົມກວ່ານີ້ກໍມີດໂກນເລີຍນາຍເນາະ. ສະບາຍດີໄດ້ເດີ ເດີເນາະ. ໂອ້ໂຕ ເພິ່ນຈັບຫຼ່ຽມພີ່ນ້ອງເນາະ ແຫ້ງຈັບໄດ້ເດ້ນີ້ນາຍ. ຈັບໄດ້ ຈັບເມື່ອກີ້ນີ້. ໂອ້ ຈັບເມື່ອກີ້ນີ້. ເອົາ ໄປຂ້າງນະຫາແຫ້ງແລ້ວພີ່ນ້ອງເນາະ. ເພິ່ນຊິເຊື່ອມ ຈັບຫຼ່ຽມ ແລ້ວກໍສາບເສົາໃຫ້ມັນໃຫຍ່ຂຶ້ນ ງາມເລີຍບາດນີ້ເນາະ. ທຸກຄົນນ້ອຍຫຼັບ. ສະບາຍດີເດີທາງສາວພອນ. ໂດຍເນາະ ຄົນນ້ອຍຫຼັບມື້ນີ້ເນາະ. ແມ່ນ ເພາະວ່າມື້ວານນີ້ເພິ່ນຢູ່ນຳແມ່ຍ່າ ມື້ນີ້ແມ່ຍ່າບໍ່ຢູ່ ເພິ່ນໄປວຽກ. ໂດຍ ແຕ່ມື້ເຊົ້ານີ້ຄືເຫັນເພິ່ນມາອັນເຄິ່ງຊາຍຊ່ອຍເນາະ. ມານັ້ນເພິ່ນໄປເບິ່ງໃຫ້. ໂດຍ ໂດຍ ເບິ່ງໃຫ້ວ່າຊິອອກ ໄປເບິ່ງເຂົ້າໄຮ່. ໂດຍ. ໄຮ່ເຈົ້າໄກບໍ່? ໄກ ຢູ່ບ່ອນທາງອ້າຍມາກ່ອນ. ຮ້ານຕົວທີໜຶ່ງ ບ່ອນຂຶ້ນບ້ານ. ໂອ້ ຮ້ານຕົວທີໜຶ່ງ ຂຶ້ນບ້ານຢູ່ເທິງພູບໍ່? ໂດຍ ແມ່ນ. ໂດຍ ໂດຍເນາະ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ພາຄົນນ້ອຍກິນເຂົ້າກັບຫຍັງມື້ເຊົ້ານີ້? ກິນຊີ້ນງົວ. ຊີ້ນງົວ. ໂດຍ ໂດຍ. ເປັນໃດ ເຮືອນຊານບ້ານຊ່ອງຮອດຂັ້ນໃດແຫຼະ? ຮອດຫ້ອງນອນແຫຼະ. ໂດຍ. ປາດໂທ້ ໄວອີ່ຫຼີທາງຊ່າງເພິ່ນນີ້ເນາະ. ທາງຊ່າງເພິ່ນນີ້ມາເລີ່ມວຽກແຕ່ຈັກໂມງນີ້ເນາະ? ແຕ່ເຊົ້າອີ່ຫຼີນີ້ເນາະ. ໂທ້ ຝົນຕົກແຕ່ຈັກໂມງສະພອນມື້ເຊົ້ານີ້? ຕົກຕັ້ງແຕ່ມື້ຄືນເລີຍ. ແຕ່ມື້ຄືນນີ້ຍັງບໍ່ທັນເຊົາເລີຍ. ໂດຍ. ມື້ຄືນນີ້ກໍໄຟຟ້າລັດວົງຈອນຢູ່ໜ້າຫ້ອງແຕກແຕນ ແຕກຕື່ນກັນແຊວໆຢູ່. ຫຶ? ໄຟມັນຊັອດໜ້ອຍໜຶ່ງເນາະ ໄຟຊັອດໜ້ອຍໜຶ່ງຢູ່ບ່ອນພັກຫັ້ນເນາະ. ພາກັນແລ່ນຈ້າລະວັນຢູ່ພີ່ນ້ອງເນາະ. ຝົນກໍຕົກ ໄຟຟ້າລັດວົງຈອນໜ້ອຍໜຶ່ງພີ່ນ້ອງເນາະ. ອັນຜູ້ນີ້ເມຍຊ່າງບໍ່ ຫຼືເພິ່ນມາຊ່ອຍ? ເມຍອາວ. ອໍ ເມຍອາວ. ໂດຍ ໂອ້ ສະບາຍດີໄດ້ເດີ. ເພິ່ນມາຊ່ອຍກັນພີ່ນ້ອງເນາະ ຍາມມື້ເຊົ້າເນາະ. ສວຍໆຈັກໜ່ອຍກໍໄປວຽກ. ເປັນໃດ ສີເປັນຕາຊິໄດ້ທາຢູ່ບໍ່ລະບາດນີ້ເນາະ? ຝົນມັນຕົກແນວນີ້ເນາະ ສາວພອນເນາະ. ເອົາ ເຫັນຮອຍຍິ້ມຂອງເພິ່ນແລ້ວພີ່ນ້ອງເນາະ. ເຫັນໃນເພຈເພິ່ນມື້ກ່ອນກໍຫົດຫູ່ໃຈນຳລາວພີ່ນ້ອງເນາະ. ມື້ໃດລະກໍຢືນໃຫ້ເນາະ. ຄືວ່າແຫຼະ ຊ່ວງນີ້ກໍທີມງານຍັງຢູ່ຫຼາຍເນາະ ສາວພອນເນາະ. ຄິດຮອດມື້ເມືອນີ້ເດ້ບາດນີ້ເນາະ ວັນທີ 30 ແລ້ວໄດ໋ນີ້ເນາະ ໃກ້ເຂົ້າມາແລ້ວ ບໍ່ຢາກຈາກເຈົ້າ ເວລານັ້ນພັດໄລ່ມາແລ້ວບາດນີ້ ສາວພອນເອີຍເນາະ. ເອົາ ຈັ່ງໃດກໍຄືວ່າແຫຼະພີ່ນ້ອງເນາະ ມີພົບມັນກໍຕ້ອງມີຈາກ ເຮົາເຮັດໜ້າທີ່ເຮົາແລ້ວ ແລ້ວກໍຕ້ອງກັບໄປສູ່ເຮັດໜ້າທີ່ທາງບ້ານຕໍ່ອີກ. ຍັງດຳນາບໍ່ແລ້ວຊ້ຳ ທາງບ່າວບຸນນະກໍໄດ້. ທາງເຈົ້າບໍ່ໄດ້ດຳນາບໍ່? ດຳແລ້ວ. ດຳແລ້ວແຫຼະເນາະ. ຕ້ອງມາດຳນາຊ່ອຍບ່າວບຸນອີກໄດ໋ນີ້ເນາະ. ກໍຢາກໄປຊ່ອຍຢູ່. ເຈົ້າກໍດຳນາເປັນເນາະ? ໂດຍ. ກໍດຽວວ່າສັກແຕ່ໄຮ່ ທາງນີ້ເພິ່ນມີນາເຮັດ ນາຂັ້ນບັນໄດຢູ່ຫຼັງບ້ານເຈົ້າ ມື້ວານແລງວານນີ້ຕອນຄ່ຳຂ້ອຍໄປເບິ່ງ ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນ ຂອງອັນສາວສຸກໃຈ. ສາວສຸກໃຈ. ໂດຍ. ງາມເນາະ ນາເພິ່ນເນາະ ເຂົ້າຄືຊິງາມບໍ່ເວົ້າພີ່ນ້ອງເນາະ. ເອົາ ສີນີ້ກະລຸ້ນເບິ່ງນຳກັນອີກພີ່ນ້ອງເນາະ ກຳລັງແຫ້ງ. ຖ້າວ່າມັນແດດອີກຈັກສອງມື້ນີ້ ມື້ໜຶ່ງນີ້ໜ້າຊິທາໄດ້ຢູ່ພີ່ນ້ອງ ແຕ່ວ່າມື້ນີ້ຝົນຕົກເນາະ ມື້ນີ້ຝົນຕົກເລີຍທາບໍ່ໄດ້. ທາສີນີ້ກໍຊິໜ້າຊິມື້ເຄິ່ງເນາະ ທາລຳໜຶ່ງລຳສອງຫັ້ນນະ. ລຸຍແຕ່ເຊົ້າອີ່ຫຼີເນາະ. ເຫັນແຕ່ດົນເລີຍ ຊິລອງຖາມສາວພອນເບິ່ງພີ່ນ້ອງເນາະ ກ້ວຍຫຍັງຄືໃຫຍ່ແທ້? ສາວພອນ ກ້ວຍຫຍັງອັນນີ້ຄືໃຫຍ່ແທ້? ຮະ? ກ້ວຍສົ້ມ. ກ້ວຍສົ້ມ. ຖ້າມັນສຸກເຮົາກິນແລ້ວມັນສົ້ມບໍ່? ແມ່ນ. ມີແຕ່ຈີ່ກິນໄດ້. ຈີ່ກິນ. ໂອ້ ພີ່ນ້ອງເນາະ ໝາກສ່ຳແຂນນີ້ ຂ້ອຍຄິດວ່າໝາກຫຸ່ງ. ກ້ວຍສົ້ມເນາະ ຢູ່ທາງເຊໂປນນີ້ເຫັນໜ້ອຍຄືກັນພີ່ນ້ອງເນາະ ກ້ວຍເພິ່ນບໍ່ນິຍົມປູກ ປູກກ້ວຍນ້ຳວ້າ. ສາວພອນ ຖ້າວ່າຕົກແບບນີ້ນີ້ເບິດມື້ເລີຍແມ່ນບໍ່ບາດນີ້? ຖ້າວ່າມັນກໍເຄີຍຕົກຈັ່ງຊີ້ແມ່ນເບິດມື້ບໍ່ແບບນີ້? ໂດຍ. ໂອ້ ຊິໄປແນວໃດ ຍ່າງແນວໃດບາດ ຍ່າງຂຶ້ນມາເມື່ອກີ້ນີ້ລາກຂຶ້ນມານະ 2 ກິໂລອະ ຕິດເກີບ. ເນາະ ຕິດເກີບຂຶ້ນມານຳ 2 ກິໂລ ລາກຂາຂຶ້ນ ຂາລົງນີ້ແຮງຄັກບາດນີ້. ວ່າຄົນສາບເກັ່ງແລ້ວ ຄົນຕາມປູນນີ້ແຮ່ງເກັ່ງກວ່າອີກເນາະ. ມື້ນີ້ສາບຈັກຄົນ ອ້າຍ ສາບຈັກຄົນມື້ນີ້? ສາບສີ່ ຕາມປູນຄົນດຽວ. ໂອ້ ເນາະ ນ້ອຍແຕ່ກະໂຕອີ່ຫຼີນີ້. ຕາມປູນນີ້ເມື່ອຍເດ້ພີ່ນ້ອງເນາະ. ໄດ້ຕາມປູນໃຫ້ສອງຄົນ ສາມຄົນ ສີ່ຄົນເລີຍເນາະ. ແນວໃດບາດນີ້? ວ່າໃຫ້ເພິ່ນເອົານົມຈືດມາໃຫ້ລູກແດ່. ໂອ້ ໂດຍ ໂດຍ ດຽວນີ້ເພິ່ນກິນນົມປ໋ອງບໍ່ ຫຼືວ່າເປັນນົມແມ່? ນົມປ໋ອງ. ເພິ່ນເຊົານົມແມ່ແລ້ວເນາະ 9 ເດືອນ. ນົມປ໋ອງນົມຈືດ. ໂດຍ. ໃສ່ ເບິ່ງ ມາເບິ່ງນຳຊ່າງນີ້ ຂໍເບິ່ງແດ່ເດີຊ່າງເດີ ຂໍໃສ່ແຫຼະ. ໂອ້ ຈັກໂມງແລ້ວນີ້? ບໍ່ມີໂມງເນາະ. ຄອມເມັນທາງອັນນ້ອງຊ່າງແຊວໆ ຊ່າງສຸດຍອດເລີຍຊ່າງ ເພິ່ນວ່າ. ມື້ໃດອ້າຍກະວ່າຊິໄດ້ອັນເທປູນນີ້? ອັນນີ້ກໍຊ່າງນ້ອຍບໍ່ນີ້? ສະບາຍດີ ສະບາຍດີເປັນບໍ່? ເອົາ ອຶບ ຕາມປູນຄົນດຽວພີ່ນ້ອງເນາະ. ບາຍ ກະເອົາມື້ໃດຊິໄດ້ທາສີນີ້? ມັນບໍ່ແດດນີ້ກໍທາບໍ່ໄດ້ນ້ອຍເນາະ. ມັນບໍ່ແຫ້ງ ປູນມັນບໍ່ແຫ້ງ. ຖ້າວ່າມັນແຫ້ງມື້ນີ້ນີ້ ມື້ອື່ນໜ້າຊິທາໄດ້ເພິ່ນວ່າເນາະ. ມື້ອື່ນມັນຊິຢຸດຢູ່ບໍ່ຝົນແບບນີ້ນີ້ ຕາມທີ່ວ່າມັນເຄີຍຕົກມາຫັ້ນນະ? ຮະ? ໃສ່ບານ ອັນໃດກໍ ໃສ່ບານ ໃສ່ບານ ແຕ່ງບໍ່ໄດ້ກໍເຮັດເນາະ. ດຽວ ໂອ້ ອັນຄືເດ້ ໂອ້ ອັນນີ້ ຕຶບ ຝົນບໍ່ຕົກທາສີບໍ່ໄດ້ກໍໃສ່ບານເອົາລະວ່າເນາະ. ເອົາດ່ວນຫັ້ນນະ. ມາເບິ່ງຢູ່ ມາເບິ່ງທາງນອກຈັກໜ້ອຍກ່ອນ. ບໍ່ມີຄຸ ບໍ່ມີຫຼຸດ ບໍ່ມີລ່ອນເນາະ ນຽນກິບເລີຍ. ຫຼ່ຽມນີ້ເພິ່ນກໍເອົາໄມ້ທາບເອົາຄັກແນ່ໄດ໋ເນາະ ເພາະວ່າເພິ່ນບໍ່ໄດ້ຈັບຫຼ່ຽມເດ້ເນາະ. ເປັນອີກແບບໜຶ່ງຂອງການເຮັດຫຼ່ຽມເນາະ. ເປັນໝອກຝົນພີ່ນ້ອງເນາະ. ເອົາ ອັນນີ້ກໍມີແຕ່ເພິ່ນທາງຊ່າງເພິ່ນຊິລໍຖ້າເອົາດິນມາຖົມ ເຮັດຫ້ອງນ້ຳເນາະ. ມີປ້າລຸງ FC ເພິ່ນຄອມເມັນມາຢູ່ພີ່ນ້ອງເນາະ ວ່າເຮັດຫ້ອງນ້ຳຜິດແລ້ວເພິ່ນວ່າເນາະ ເຮັດຢູ່ນອກ. ເອົາ ອັນນີ້ຊິເປັນຫ້ອງນ້ຳ ແລະ ຫ້ອງຄົວຕິດກັນພີ່ນ້ອງເນາະ. ອັນນີ້ໜ້າຊິເປັນຫ້ອງນ້ຳ ອັນນີ້ໜ້າຊິເປັນຫ້ອງຄົວນີ້ເນາະ. ເປັນແນວໃດ ບໍ່ໄດ້ຖົມດິນມັນພຽງພີ້ກໍຊິໂອເຄຢູ່ໄດ໋ພີ່ນ້ອງເນາະ. ບໍ່ໃຊ່ເພິ່ນຊິເຮັດໃບເກີດບໍ່ ຫຼືແນວໃດ? ມັນອອກມາແລ້ວຈຶ່ງໂທຫານະ. ເພິ່ນເຮັດໃບເກີດບໍ່? ເພິ່ນເຮັດໃບເກີດນ້ອງຊັນເດບໍ່? ໃບແຈ້ງເກີດລູກຊາຍທັງສອງຄົນ. ໂດຍ ແມ່ນໃບຂອງນ້ອງ. ເພິ່ນຊິເຮັດໃບແຈ້ງເກີດຂອງລູກເພິ່ນທັງສອງພີ່ນ້ອງເນາະ. ທາງນ້ອງອິນເຕີກໍຍັງບໍ່ທັນໄດ້ເຮັດຢູ່ພີ່ນ້ອງເນາະ ໃບແຈ້ງເກີດ. ປົກກະຕິນີ້ເພິ່ນຊິເຮັດອອກມາແຕ່ໂຮງໝໍ ຫຼືວ່າໂຮງບານເລີຍເນາະ. ກໍເຮັດຢູ່ໂຮງໝໍ ແຕ່ວ່າເພິ່ນເຮັດປຶ້ມນ້ອຍໆ. ໂອ້ ແບບອັນນີ້ບັດ ອໍ ປຶ້ມຕິດຕາມຂອງຕົວເດັກນ້ອຍບໍ່ ຫຼືບັດປະຊາຊົນບໍ່? ເພິ່ນຊິເຮັດບັດປະຊາຊົນໃຫ້ເລີຍນີ້ເນາະ. ທາງນ້ອງອິນເຕີລາວຍັງບໍ່ມີໃບແຈ້ງເກີດຊ້ຳ. ເອົາວ່າມື້ນີ້ວ່າງໆ ພຸ້ນລະພີ່ນ້ອງເນາະ ຊິພາເພິ່ນໄປເຮັດ ໄປແລ່ນເນາະ. ອັນນີ້ເພິ່ນຊິຈັບຫຼ່ຽມອີກເນາະ. ມັນປະຕິເສດ ມັນວ່າມັນບໍ່ໄດ້ອັນນັ້ນ ມັນບໍ່ໄດ້ຕຳ. ອ້າວ ມື້ນີ້ພີ່ນ້ອງເນາະ ທາງບ່າວຍາວເພິ່ນຊິມາໂຊຝີມືໃຫ້ທາງນ້ອງພອນແກງໜໍ່ໄມ້. ບ່າວຍາວລາວຊິແກງໜໍ່ໄມ້ສູ່ກິນເດີມື້ນີ້ເດີ. ໄດ້ມາບໍ່ເນາະ? ໜໍ່ໄມ້ຍັງບໍ່ໄດ້ແຫຼະ ຝົນຍັງຕົກຢູ່. ດຽວຊິໄປເລາະຫາເບິ່ງ ຊິມີຂາຍບໍ່ທາງບ້ານເຈົ້າ? ເດີນທາງຕະຫຼາດນີ້ ຢູ່ລ່ອງແຈ້ງພຸ້ນລະ. ໂອ້ ຢູ່ລ່ອງແຈ້ງ ຢູ່ໃນຕະຫຼາດຫັ້ນບໍ່? ຕະຫຼາດ ຕະຫຼາດທີ່ທາງເຂົ້າວັດຢູ່ໃນອັນຕະຫຼາດໂຕນັ້ນບໍ່? ແມ່ນ ເຈົ້າ ຕະຫຼາດ. ຢູ່ຫັ້ນເນາະ ດຽວຊິໄປເລາະເບິ່ງເນາະ ອັນ ບ້ານຈະເອີ້ນແນວໃດໜໍ່ໄມ້? ຕາບັງ ຕາບັງ. ໂດຍ. ໂອ້ ຢູ່ທາງເຊໂປນຮູ້ບໍ່ເພິ່ນເອີ້ນຫຍັງ? ເພາະວ່າຖ້າວ່າບໍ່ໄປຊື້ກໍໄດ້ ເພາະວ່າສັ່ງເອົານຳເຂົາຢູ່ບ້ານ ເຈົ້າກໍໄປຊອກກໍໄດ້. ສະຫຼຸບຊິສັ່ງເອົາເນາະ ດຽວຊິໄດ້ແຈ້ງບ່າວຍາວເພິ່ນ. ເອົາ ແຕ່ທາງເພິ່ນເອີ້ນຕາບັງແມ່ນບໍ່? ມັນໄດ້ ຕາບັງພີ່ນ້ອງເນາະ. ດອກຄືໃບຍານາງ. ມີບໍ່ໃບຍານາງ ມີບໍ່? ມີແລ້ວ ນ້ອງໄປເອົາມາ. ໂດຍ ມີຜັກຂະແຍງບໍ່? ໜໍ່ໄມ້ຊ້າງ. ໜໍ່ໄມ້ຊ້າງ. ໜໍ່ໄມ້ໄຜ່. ຜັກຂະແຍງກໍມີຢູ່ໃນສວນ. ໂອ້ ຜັກຂະແຍງເພິ່ນກໍປູກ ເອີ້ນຜັກຂະແຍງຄືກັນບໍ່ບ້ານເຈົ້າ? ແມ່ນ. ແຕ່ວ່າໜໍ່ໄມ້ນີ້ເອີ້ນຕາບັງ. ໂດຍ. ທາງບ້ານ ທາງເຊໂປນນີ້ເພິ່ນເອີ້ນອາບັງ ອາບັງເດ້ ບໍ່ໄດ້ເອີ້ນຕາບັງເດ້ພີ່ນ້ອງເນາະ. ເອີ ດາງໂງຍ ອັນພາສາເຊໂປນເພິ່ນວ່າຫຍັງ? ຮະ? ດາງໂງຍ. ດາງໂງຍ ມີຫຍັງເດ້ບາດນີ້ດາງໂງຍ? ເພາະວ່າກໍມີໝູ່ຢູ່ເຊໂປນກັນ ຊື່ອີວັນກັບອັນອີນານະ. ສາວັນ. ໂດຍ. ບ້ານໃດເດ້ບາດເນາະ ເບິ່ງກັນເດີ ຄຸ້ນໆຢູ່ພີ່ນ້ອງເນາະ. ສາວັນ ສາວັນ ແຕ່ວ່າສາວັນບ້ານອັນແກງຈອງບໍ່ຈັກເນາະ. ແມ່ນ. ແກງຈອງບໍ່? ໂດຍ. ເອີເນາະ ສາວັນ ຄົນບ້ານແກງຈອງ. ໂດຍ. ໂອ້ ເນາະ ເປັນໝູ່ກັນ ແຕ່ກີ້ກໍເຮັດວຽກນຳກັນ. ໂດຍ. ແລ້ວນີ້ເພິ່ນກໍເອົາຜົວກໍໄດ້ລູກສອງຄືກັນລະ ສາວັນກັບສາວນາກັບຫຍັງ. ສາວັນ ບໍ່ແມ່ນເດ້ເນາະ ຕ້ອງບ້ານອັນ ບ້ານອາໄລນ້ອຍ ສາວັນນີ້ ບ້ານອາໄລນ້ອຍ ແຕ່ສາວັນບ້ານແກງຈອງນີ້ ບໍ່ຮູ້ເນາະ ຮູ້ແຕ່ສາວັນບ້ານອາໄລນ້ອຍ ບ້ານແກງຈອງ. ບ້ານແກງຈອງກະເຄີຍທາງທີມງານເພິ່ນໄປເຮັດສ້າງບ້ານໃຫ້ຢູ່ສາມຫຼັງ ສີ່ຫຼັງ ເຮືອນແກງຈອງ ສາວັນ. ເອີ ຖ້າວ່າແຕ່ກີ້ກໍຄືຊິຮູ້ຢູ່ພີ່ນ້ອງເນາະ ເພາະວ່າຖ້າບໍ່ເພິ່ນເຂົ້າໄປ ເພິ່ນກໍພໍດີພໍ້ບ້ານນ້ອງເອັດເພິ່ນເນາະ ແລ້ວແຫຼະພີ່ນ້ອງເນາະ ກໍເລີຍບໍ່ໄດ້ຮູ້ຫຍັງຫຼາຍ. ໂອ້ ສີ່ຫຼັງພຸ້ນແຫຼະເນາະ ບ້ານນ້ອງແພນ ບ້ານພໍ່ນ້ອງເອັດ ບ້ານນ້ອງເອັດ ແລ້ວກໍບ້ານນ້ອງວິ ສີ່ຫຼັງ. ນ້ອງວັນຕິ ເພິ່ນເປັນຄົນບ້ານເຈົ້າບໍ່? ບໍ່ ເປັນໝູ່ກັນ ບໍ່ແມ່ນຄົນບ້ານ. ເພິ່ນ ເພາະວ່າແຕ່ກີ້ເຮັດວຽກຢູ່ນຳກັນ. ໄປເຮັດວຽກຢູ່ໃສແຕ່ກີ້ເຈົ້າ? ຢູ່ໄຊສົມບູນ. ຢູ່ໄຊສົມບູນ. ສາວັນນີ້ເພິ່ນເປັນຄົນທາງນັ້ນ ເພິ່ນມາເຮັດວຽກຢູ່ພີ້ບໍ່? ເອີ ແມ່ນ ຮູ້ເພິ່ນມາໄກເລີຍເນາະ. ບໍ່ໄກແລ້ວເນາະ ໄຊສົມບູນນີ້ກໍຍັງບໍ່ຂຶ້ນຮອດວຽງຊັ້ນ ມັນເນີນອອກມາພີ້. ເອົາ ຖ້າລໍເບິ່ງແກງໜໍ່ໄມ້ ຖ້າແກງໜໍ່ໄມ້ບ້ານເຈົ້າເອີ້ນແນວໃດ? ດອງຕະບັງ. ລອງຕະບັງ. ງອງ. ດອງຕະບັງ. ງອງ. ງອງ. ໂດຍ. ເອີ ງອງຕະບັງນີ້ເນາະ ບັດຢູ່ທາງເຊໂປນບັດ ວ່າຕິດບັງກອງ ກຸດຈີນ ເອີ ກຸດຈີນ ກຸດຈີນອາບັງເນາະ. ແມ່ນ ກຸດຈີນອາບັງເນາະ ບໍ່ແມ່ນຕາ ທາງນີ້ເພິ່ນຊິເອີ້ນຕາ ທາງນັ້ນເປັນອາບັງເນາະ ແຂກໜ້ອຍໜຶ່ງເດີ. ເນາະ ກໍຖືວ່າເປັນຄວາມຮູ້ໃໝ່ພີ່ນ້ອງເນາະ. ໂອ້ ມາຕອນເຊົ້າໆນີ້ອາກາດດີພີ່ນ້ອງເນາະ ແຕ່ມັນບໍ່ຮ້ອນດອກ ມັນຊິຜ່ອນຄາຍຫຼາຍກວ່າໃດ໋. ມາເບິ່ງທາງຊ່າງເພິ່ນເຮັດ ບໍ່ຕ້ອງກົດດັນເດີຊ່າງເດີ ເອົາແບບວ່າອັນນັ້ນໂລດໄດ໋. ມາຈັບມືກັນໃຫ້ 500,000. ເອີ 500,000 ຢູ່ ພໍຊິໄດ້ ຢາກໄດ້ເທົ່າໃດ ອາດຈະຂຽນໃຫ້ເລີຍຕົວເລກ. ພໍຊິໄດ້ເງິນຜົວພໍ່ເຖົ້ານີ້ນະ. ມາຊິຈັບກອງໃຫ້ ຈ້າງບໍ່ໄດ້ ຊິຊ່ອຍເຮັດຜູ້ດຽວກໍໄດ້ມາ. ເອົາ ຈ້າງເດີ. ບໍ່ແລະ ນັ້ນ ຊ່ວງນີ້ນີ້ຍັງເປັນເງິນນີ້ເອົາເບິດໄດ້. ເຮັດຊ່ອຍຊື່ໆກໍຊິເປັນຫຍັງເນາະ. ໂອ້ຍ ສະບາຍດີຈ້າ ສະບາຍດີທາງນ້ອງຫົວໃຈ. 500 ເອົາບໍ່? 500 ບາດກໍເອົາ. 500 ກີບ. 500 ກີບ. ໂອ້ ຫາຍາກເລີຍໄດ້ໃບ 500 ກີບ. ບໍ່ຍາກ ຢູ່ເຮືອນເຮົາ ມີບໍ່ສອງໃບ? ຂໍຫັກຂໍລວມໄປດິ ມີສອງໃບ. ໂອ້ ຂ້ອຍຊອກຫາກໍບໍ່ເຫັນພີ່ນ້ອງເນາະ. ຍັງວ່າຄັນມີຊ່າງຈ້າງຊິເຮັດເບິດ. ໂອ້ຍ ຂ້ອຍແຮງມານັ່ງເຝົ້າຢູ່ແຕ່ເຊົ້າໆ ເຂົາເຈົ້າຈ້າງຂ້ອຍກໍເຮັດແລ້ວເນາະ. ໃຫ້ຊ່າງຈ້າງຕົວເອງ ເອົ້າ ໃຜຊິຈ້າງ? ແມ່ນ ບັດລາວເວົ້າບັດນີ້ ຫາເງິນຜົວບໍ່ເຖົ້າເດ້. ເນາະ ເອົາ ກະ ກໍຢູ່ຫ້ອງ ICU. ສະຫຼຸບເພິ່ນເຂົ້າຮັກສາແລ້ວບໍ່ ນ້ອງພອນໄຊ? ແມ່ນບໍ່? ກະຕອນນີ້ຫາຍັງໄປຂ້າມຝັ່ງໄທແລ້ວ. ຂ້າມໄປພຸ້ນແຫຼະ ແຕ່ຍັງເງິນຍັງບໍ່ພໍ. ກະແມ່ນ ຕອນນີ້ເພິ່ນກະກຳລັງກວດເບິ່ງອາການແຫຼະ. ໂດຍ ຫາກະໄປເດ້ ກະຍັງບໍ່ຮູ້ວ່າຊິເຮັດແນວໃດ ຊິຖ້າເພິ່ນຟື້ນກ່ອນບໍ່ ຫຼືວ່າຜ່າຕັດສະໝອງກ່ອນ. ຄືວ່າໜັກ ແຮງເດ້ ໜັກແຮງ. ອ້າວ ພະຍາຍາມມັນເກີດແລ້ວພີ່ນ້ອງເນາະ. ພໍຮັກສາໄດ້ບໍ່? ໂອເຄ ໂອເຄເນາະ ເອົາເນາະ ໃຫ້ທາງນ້ອງເພິ່ນໂອ້ລົມແລ້ວກໍເນາະ. ເນາະ ກໍຊິປະມານນີ້ພີ່ນ້ອງເນາະ ບັນຍາກາດຕອນເຊົ້າໆ ທາງເຮົາກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ໂອ້ໂຕ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ. ມາເຫັນແນວບໍ່ຢາກຕາຍຈັກເທື່ອເດ້ຂ້ອຍບາດນີ້. ເອົາເນາະ ພົບພໍ້ກັນຄລິບໜ້າກັນລະກັນພີ່ນ້ອງ. ສຳລັບຄລິບນີ້ທາງບ່າວເຜິ້ງເນາະ ແລະທີມງານ ແລະນ້ອງພອນເພິ່ນຊິຂໍຕົວລ່ຳລາກ່ອນເນາະ. ທາງສາວພອນເພິ່ນກຳລັງດຳເນີນການ ຫຼືວ່າແລ່ນເລື່ອງເຮັດໃບແຈ້ງເກີດ ແລ້ວກໍບັດປະຊາຊົນລູກເພິ່ນເນາະ. ໄປ ສຳລັບຄລິບນີ້ ດີມີແຮງເບິດສູ່ຜູ້ສູ່ຄົນ ຂໍໂຕລ່ຳລາແຫຼະ. ໂດຍ ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປລະພີ່ນ້ອງ ສະບາຍດີເຈົ້າ.